ກະສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຜ່ານເຂົ້າມາຮັບຊົມຮັບຟັງຄລິບວິດີໂອນີ້ເນາະ. ສຳລັບຄລິບວິດີໂອນີ້ເຮົາກະມີເລື່ອງລາວທີ່ເກີດຂຶ້ນຈິງກັບຊີວິດຂອງເຮົາເອງ ມາເລົ່າເປັນຄະຕິເຕືອນໃຈເນາະ ພໍ່ແມ່ພີ່ນ້ອງທີ່ວ່າໄດ້ຮັບຊົມຮັບຟັງຄລິບວິດີໂອນີ້ເນາະ. ເລື່ອງລາວທີ່ເຮົາຊິເລົ່າໃຫ້ພີ່ນ້ອງຟັງກະ ເຮົາຫຍິບເອົາຄຳທີ່ວ່າ ອີ່ຫຍັງລະ ຄຳສຸພາສິດ ແບບວ່າລັກສະນະແບບເຕືອນຈິດເຕືອນໃຈຫັ້ນນະ ແບບວ່າຄຳບູຮານເພິ່ນເຄີຍເວົ້າໄວ້ວ່າ ຢ່າກິນຫຼາຍ ໄດ້ກິນເທົ່ານິ້ວກ້ອຍ, ຢ່າກິນໜ້ອຍ ໄດ້ກິນເທົ່າໂປ້ມື ປະມານນີ້ເນາະ. ຄວາມໝາຍກະຄືວ່າ ຄວາມໂລບມາກ ໂລພາສາໂຫບຫັ້ນນະ ຢາກໄດ້ຫຼາຍ ສຸດທ້າຍລະກະໄດ້ໜ້ອຍຫັ້ນນະ ໂລບມາກ ມັກລາບຫາຍແບບນີ້ ປະມານນີ້ເນາະ. ກະຄວາມໂລບ ໂລບມາກ ໂລພາ ກະເປັນສິ່ງທີ່ວ່າບໍ່ດີເນາະ. ເລື່ອງລາວທີ່ຊິເລົ່ານີ້ກະແນ່ນອນລະ ຄືຊ່ວງປະມານ 4-5 ປີກ່ອນນີ້ແຫຼະ ຊ່ວງນັ້ນເຮົາຍັງຫຼິ້ນເລກຫຼິ້ນຫວຍຢູ່ ຊື້ຫວຍໃຕ້ດິນນຳເພິ່ນຫັ້ນແຫຼະ. ກະຊິເຂົ້າເລື່ອງເລີຍເນາະ ກະໃຫ້ພີ່ນ້ອງຟັງເອົາ ແລ້ວກະພິຈາລະນາເອົາ ອັນໃດເປັນປະໂຫຍດເປັນຄຸນເນາະ. ຄືໃນຄືນໜຶ່ງຫັ້ນນະ ເຮົາຝັນເຫັນຜູ້ເຖົ້າຜູ້ໜຶ່ງເນາະ ໃນປ່າແຫ່ງໜຶ່ງ ເຮົາກະບໍ່ເຄີຍເຫັນດອກ ຜູ້ເຖົ້າຜູ້ນັ້ນນະ ເພິ່ນມາໃຫ້ເຫັນໃນຝັນ ແລ້ວກະເພິ່ນແປງຮ່າງກາຍຫັ້ນນະ ແບບວ່າປ່ຽນຈາກຄົນເປັນນົກເຂົາ ແບບໃນພິບຕາດຽວເລີຍຫັ້ນນະ. ເພິ່ນເຮັດແບບວ່າຮູບຮ່າງກາຍທີ່ວ່າເປັນຄົນຂອງເພິ່ນນະ ຈາງຫາຍ ແລ້ວກະເປັນຮູບນົກເຂົາຂຶ້ນມາແທນເນາະ. ກະໃນນີ້ກະແນ່ນອນເລື່ອງທຳນາຍແປຕີຄວາມໝາຍໃນເລື່ອງຫວຍເລື່ອງເລກຈັ່ງຊີ້ ກະນົກເຂົາກະຊິແປເປັນນົກກັງແກຈັ່ງຊີ້ແຫຼະ ເພາະວ່າເລກນົກເຂົາມັນບໍ່ມີແລ້ວ ໃນອັນນັ້ນ ໃນຕຳລາເລກລາວຫັ້ນນະ ກະເລີຍແປວ່າເປັນນົກກັງແກ. ນີ້ແຫຼະ ບາດນີ້ວິດຈາກໄປຫັ້ນກະໄປເຫັນປາຄໍ່ຖືກເບັດເນາະ ເຮົາກະເອົາປາກັບເບັດນັ້ນມາເລືອກຕີ ເພື່ອຊິໄດ້ເປັນເລກສາມໂຕເດ້ ເພາະວ່າເລກສອງໂຕນີ້ໄດ້ແລ້ວ ເລກນົກກັງແກເນາະ ກະຄື 22 ກັບ 62 ແມ່ນລະ ເລກນົກກັງແກນີ້ກະ 22 ແລ້ວກະ 62 ເນາະ. ບາດນີ້ເຮົາໄປເລືອກເອົາປາກັບອັນນີ້ ໝາກເບັດນີ້ ໝາກເບັດຄັນວ່າຊິເບິ່ງໃນລັກສະນະໜຶ່ງ ມັນກະຄ້າຍໆເລກ 2 ເລກ 2 ລາວ ຫຼືວ່າເລກ 2 ໄທນີ້ແຫຼະ ໝາກເບັດເນາະ. ບາດນີ້ເຮົາໄປເລືອກເອົາປານັ້ນ ເລືອກເອົາປາ ແລ້ວກະຕີເປັນເລກ 8 ຫັ້ນນະ 822 862 ຈັ່ງຊີ້. ກະຄວາມຕັ້ງໃຈໄປແຕ່ເຮືອນ ມື້ຊິໄປຊື້ເລກນະ ກະຕັ້ງໃຈວ່າຊິຊື້ເລກສອງໂຕແດ່ ແລ້ວກະສາມໂຕຫັ້ນນະ. ສາມໂຕຊິເອົາບໍ່ຫຼາຍ ເພາະວ່າມັນໂອກາດຊິຖືກມັນມີນ້ອຍຫັ້ນນະ. ເຮົາກະໝັ້ນໃຈ 100% ໄປ ຄວາມຝັນເຮົາ ເພາະວ່າເຮົາບໍ່ຄ່ອຍຝັນແບບນັ້ນຫັ້ນນະ. ໄປກະເງິນກະບໍ່ຫຼາຍດອກ ປະມານ 10 ປາຍພັນນີ້ແຫຼະ ແບ່ງຫັ້ນແບ່ງນີ້ກະເກືອບຊິບໍ່ພໍ ວ່າຊິເອົາເລກສອງໂຕນີ້ ຄູ່ໜຶ່ງ 5000 ຫັ້ນນະ 22 5000 62 5000 ຈັ່ງຊີ້ ກະຊິເຫຼືອຢູ່ປະມານ 2-3 ພັນ ແລ້ວກະແບ່ງໃສ່ເລກສາມໂຕຫັ້ນນະ ກະຊິວ່າເອົາຄູ່ລະພັນ ເລກສາມໂຕຊິຊື້ໃຫ້ມັນໜ້ອຍໆເນາະ ເພາະວ່າສອງໂຕນີ້ ຈັ່ງໃດກະໂອກາດຖືກຫຼາຍຫັ້ນນະ 22 ກັບ 62 ບັດໄປຮອດແລ້ວນີ້ມັນເປັນຈັ່ງໃດລະບັດນີ້ ເກີດຄວາມໂລບ ແລະ ນັ່ງເບິ່ງໄປເບິ່ງມາ ເບິ່ງເຂົາຊື້ ໂອ້ ເຂົາຊື້ມີແຕ່ບັກໃຫຍ່ ບັກໃຫຍ່ ລາວໄປຫົວຂວັນເຈົ້າຂອງໄປ ນັ່ງໄປນັ່ງມາ ບັດນີ້ດົນແລ້ວ ຄຶດປ່ຽນໃຈໄດ໋ບັດນີ້ ລືມຄວາມຕັ້ງໃຈໄປແຕ່ບ້ານແຕ່ເຮືອນຫັ້ນນະ ວ່າຊິເອົາເລກສອງໂຕນະ ຄູ່ລະ 5000 ເນາະ 22 5000 62 5000 ປ່ຽນບັດນີ້ ເອົາ 822 ກັບ 862 ນະ ຄູ່ລະຫ້າ ເຫຼືອບັດນີ້ ເຫຼືອ 3000 ບໍ່ ຫຼືຈັ່ງໃດລະ ກໍມາຊື້ເລກສອງໂຕນະ ຄູ່ໜຶ່ງອະ 22 ນັ້ນ 2000 ຫຼືວ່າ ແລ້ວກະ 62 1000 ປະມານນີ້ແຫຼະ ຖ້າຈຳບໍ່ຜິດເນາະ. ບັດ ໂອ້ ຮອດມື້ເລກອອກມາແຫຼະ ມັນອອກ ອອກຫຼັກ ແຕ່ວ່າຫຼັກສອງນີ້ແຫຼະ. 262 ຫຼື 262 ຫຼືວ່າເປົາໝາກສອງ ຫຼືວ່າ 222 ຫຼື ແຕ່ວ່າເລກນີ້ອອກນົກກັງແກຫັ້ນແຫຼະ 2262 ນັ້ນແຫຼະ ເຮົາກໍຖືກເດ້ລະ ແຕ່ວ່າຖືກ 2000 ແທນທີ່ຊິໄດ້ຫຼາຍຫັ້ນນະ ກັບໄດ້ໜ້ອຍ. ຄັນວ່າບໍ່ໂລບນີ້ກະຊື້ເລກສອງໂຕຄູ່ລະ 5000 ຊະ 22 5000 62 5000 ກະຊິໄດ້ຫຼາຍເຕີບ ເພາະວ່າ 1000 ນີ້ມັນກະໄດ້ 60 ພັນເນາະ ຕອນນັ້ນ 60 ນີ້ແຫຼະ ຫ້າຫົກກະ 30 ກະໄດ້ 300,000 ແລ້ວເດ້ ຄັນວ່າຊື້ຄືຕັ້ງໃຈໄປແຕ່ເຮືອນຫັ້ນນະ ຄູ່ລະ 2000 ຄູ່ລະ 5000 22 5000 62 5000 ນີ້ກະຊິໄດ້ 300,000 ແລ້ວເດ້. ບັດນີ້ໄປແລ້ວນັ່ງດົນແລ້ວໃຈໃຫຍ່ ເກີດຄວາມໂລບຢາກໄດ້ຫຼາຍ ສຸດທ້າຍແລ້ວຂີ້ແມວເຕັມກະດົງ ກະໄດ້ເງິນແຕ່ແສນປາຍໜຶ່ງ. ຄັນວ່າບໍ່ໂລບກະຊິໄດ້ 300,000 ພຸ້ນລະ. ກະມາເລົ່າໃຫ້ພີ່ນ້ອງຟັງເນາະ ແຕ່ວ່າຫຼັງຈາກນັ້ນກະ ເຮົາກະເລີ່ມຫ່າງຫາຍ ເລີ່ມຖອຍຈາກວົງການນີ້ເນາະ ແລະກະທຸກມື້ນີ້ນະກະ ເອີ້ນວ່າໄດ້ວ່າເລີກ ບໍ່ກັບໄປຊື້ເລກຊື້ຫວຍອີກ. ກ່ອນໜ້ານັ້ນເຮົາກະຕິດການພະນັນ ທັງໄພ້ທັງຫວຍ. ຊຸມື້ນີ້ກະຖືວ່າເລີກຂາດເນາະ ແລະກະຊິພະຍາຍາມປະຄັບປະຄອງຕົວເອງ ບໍ່ໃຫ້ກັບໄປຫຍຸ້ງກ່ຽວກັບການພະນັນອີກ ຈົນຕາຍພຸ້ນແຫຼະໄປ. ບໍ່ວ່າຊິໄພ້ບໍ່ ຫວຍບໍ່ ກະຊິພະຍາຍາມຕັດມັນໃຫ້ຂາດເນາະ ບໍ່ກັບໄປຫຼິ້ນອີກ. ເພາະວ່າເປີເຊັນທີ່ເຮົາຊິຖືກນີ້ມີໜ້ອຍ. ຄັນຖືກແລ້ວກະຍາມເມົາມັນ ຢາກຖືກອີກຫັ້ນນະ ມັນເລີກແລ້ວບໍ່ເປັນຈັກເທື່ອ. ກະສຳລັບຄລິບນີ້ກະບໍ່ໄດ້ສະໜັບສະໜູນໃຫ້ພີ່ນ້ອງຫຼິ້ນໄພ້ຫຼິ້ນຫວຍເດີ ຫຼິ້ນການພະນັນ ບໍ່ວ່າຫວຍລັດຖະບານ ຫຼືວ່າຫວຍໃຕ້ດິນ ກະຜູ້ໃດຫຼີກເວັ້ນໄດ້ກະຫຼີກ ເຊົາຊະພີ່ນ້ອງ ມັນບໍ່ດີດອກ. ກະສຳລັບທ້າຍຄລິບນີ້ ກະສິ່ງທີ່ຢາກຝາກໃຫ້ພີ່ນ້ອງໄດ້ຟັງກະຄື ຜະຫຍາ ຫຼືວ່າສຸພາສິດເຕືອນໃຈທີ່ຜູ້ເຖົ້າຜູ້ແກ່ບູຮານເພິ່ນເຄີຍກ່າວໄວ້ເນາະ. ເພິ່ນກ່າວໄວ້ວ່າ ສ່ວນຫຼາຍພໍ່ເຮົາດອກ ເພິ່ນມັກເວົ້າໃຫ້ຟັງ ເວລາຢູ່ຮ່ວມກັນກັບພໍ່ແມ່ອ້າຍເອື້ອຍນ້ອງ ເພິ່ນວ່າ ຢ່າກິນຫຼາຍ ໄດ້ກິນເທົ່າກ້ອຍ ຢ່າກິນໜ້ອຍ ໄດ້ກິນເທົ່າໂປ້ມື ປະມານນີ້ເນາະ. ກະສຳລັບທ້າຍຄລິບນີ້ກະຂໍກ່າວຄຳວ່າສະບາຍດີ.